ວ່າອ້າຍບອກວ່າ ນ້ອງເອີຍ ໃຈເຢັນໆ ມີຫຍັງກໍຄ່ອຍເວົ້າກັນ ຢາກໃຫ້ຢູ່ນຳກັນ ແບບນີ້ ນ້ອງຊິຄິດວ່າແນວໃດ ກໍສົມມຸດວ່າອ້າຍເວົ້າແນວນີ້ ສົມມຸດເດີ ສົມມຸດເດີ ຄືອ້າຍເວົ້ານີ້ ນ້ອງມາຕອບລອງ ອ້າຍຊິຟັງດູ. ເອົາ ຄັນວ່າເຮົາສົມມຸດວ່າເຮົາຕອບວ່າບໍ່ໄດ້ຊະ. ອໍ ອັນນີ້ກໍຖ້າຫາກວ່ານ້ອງຕອບວ່າບໍ່ ແລະອ້າຍຊິຄຸຍກັນຫັ້ນແຫຼະ ເຮັດຈັ່ງໃດຊັ້ນເນາະ ຕາມທີ່ທາງຈຸດປະສົງຂອງທາງນ້ອງໆເນາະ. ຖ້າຫາກວ່າທາງນ້ອງແຕພາຜູ້ຫຼັກຜູ້ໃຫຍ່ທາງນີ້ໄປ ໂອ້ຍ ຂໍໂທດຫຼາຍໆ ຂໍອ້ອນຂໍຍອມນຳແລ້ວ ອັນນ່າ ອ້າຍໄລເອີຍ ນ້ອງຂໍໂອກາດໄດ້ບໍ່ນີ້ ທາງນ້ອງໄລຊິຄິດວ່າຈັ່ງໃດກໍນ້ອງ? ໂຍ ມັນກໍຊິຕາມນັ້ນແຫຼະ ຄັນວ່າເຮົາບໍ່ເອົາແບບນັ້ນນະ ມັນຊິເປັນເຮົາປະເຂົາແນວນັ້ນ. ອໍ ເອົາ ຄືສົມມຸດວ່າທາງນ້ອງແຕໄປຂໍອ້ອນຂໍຍອມ ໄປຂໍໂທດຂໍອະໄພນຳນີ້ ທາງນ້ອງໄລຊິໃຫ້ໂອກາດຢູ່ບໍ່ນ້ອງ? ປຶກສາກັນແລ້ວບໍ່? ປຶກສາກັບໃຜ? ເອົາ ຈົນວ່າ ອັນນ່າ ຄຸຍກັນຄັກແນ່ ວ່າຄືຍັງ ຊິວ່າຈັ່ງໃດລະ ຄືຂັ້ນຕອນແລກນະ ອ້າຍວ່າ ອ້າຍຊິຂຶ້ນໄປເວົ້າກັນກັບທາງ ອັນນ່າ ທາງນັ້ນແຫຼະວ່າ ທາງຜູ້ຫຼັກຜູ້ໃຫຍ່ທາງນີ້ວ່າຢາກໃຫ້ ອັນນ່າ ຝ່າຍຊາຍລົງມາເວົ້ານຳຫັ້ນນະ ເຖິງຊິເປັນແນວໃດກະ ໂອ້ຍ ເວົ້າຊື່ໆ ເດ້ ບ່າວຈິດ ເຮົາບໍ່ເອົາແລ້ວເດ້ ເຮົາບໍ່ເວົ້າແລ້ວ ເປັນຈັ່ງໃດ? ອໍ ມັນປານນັ້ນແຫຼະ ຄັນເປັນໃຜມັນກໍຄືຊິບໍ່ເອົາດອກອ້າຍ. ເຮົາຢາກກັບກ່ອນເຮົານະ ຄັນຖືກ ຄືສາວບຸນເວົ້າວ່າ ຢາກກັບມາກໍກັບ ຖືກແຕ່ບໍ່ກັບ ແຕ່ບັດນີ້ເຮົາຊິບໍ່ ນັ້ນບໍ່ເຮົາ. ເຮົາເວົ້າຊື່ໆ ໄດ້ ໃຫ້ເຮົາເອົາ ເຮົາບໍ່ເອົາແລ້ວນັ້ນນະໄດ໋. ນ້ອງວ່າບໍ່ນັ້ນແລ້ວຕິ? ບໍ່ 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 ເຮົາເວົ້າຕາມຕົງ ມັນເລະປານນັ້ນແຫຼະນະ ຄັນວ່າລົດກໍໄດ້ ເຮົາບໍ່ເອົາແລ້ວ. ຖ້າຫາກວ່າໃນຄວາມຄິດຂອງນ້ອງບອກວ່າບໍ່ເອົານີ້ ເປັນໄປໄດ້ບໍ່ ນ້ອງເອົາຜູ້ໃຫຍ່ເພິ່ນມາບອກໂລດວ່າຄືບໍ່ເອົາໂລດຫັ້ນນະ? ໂຍ ກໍເຂົາໄປແບບນັ້ນເອງເຂົາ. ແຕ່ວ່າໃນຄວາມຄິດຂອງນ້ອງນະວ່າຢາກໃຫ້ທາງຜູ້ຫຼັກຜູ້ໃຫຍ່ທາງນີ້ໄປແມ່ນບໍ່? ໂຍ ກໍແນວນັ້ນແຫຼະ ໃຫ້ເພິ່ນແລ້ວມາ ເຮົາໄປໄດ້ເຮົາ. ແຕ່ບັດນີ້ອ້າຍກໍຄິດເຫັນທັງສອງກ້າມສອງຝ່າຍຢູ່ນ້ອງເອີຍ ແຕ່ວ່າທາງນັ້ນກໍອ້າງວ່າ ທາງນັ້ນ ທາງຝ່າຍຍິງກໍອ້າງວ່າທາງ ອັນນ່າ ຝ່າຍຊາຍບໍ່ໄດ້ຂໍ ບັດນີ້ໃນຂໍ້ສະເໜີເພິ່ນຫັ້ນນະ ກໍເລີຍທາງອ້າຍເອງກໍບໍ່ຈັກຄວາມວ່າແບບນີ້ຫັ້ນນະ. ມັນກໍເວົ້າກັນຈົບແລ້ວນະ ເວົ້າກັນສອງຄົນ. ຄືອ້າຍຮູ້ແມ່ນບໍ່ອ້າຍ? ໂດຍນ້ອງ. ໄປຢູ່ນຳກັນບໍ່ພໍໃສ່ແມ່ເສຍ ນ້ອງກໍຍົກຕົວຢ່າງໃຫ້ຟັງຢູ່ເດ້ ເວົ້າກັນຢູ່ວ່າ ມັນບໍ່ແມ່ນບໍ່ຢາກແຕ່ງຢາກຂໍກັນເດີ ແຕ່ຄືເຈົ້າເຫັນມັນຍັງບໍ່ມີ ເຂົ້າໃຈບໍ່? ໃນຄວາມຄິດຂອງນ້ອງນະ ນ້ອງເຄີຍເວົ້າກັນແລ້ວຕິ? ເຄີຍເວົ້າ ແບບວ່າເວົ້າກັນປີນີ້ນະ ເວົ້າວ່າປີໜ້ານີ້ຊິຫາເງິນຜູກແຂນກັນກ່ອນວ່ານະ. ອໍ ເອີຍເນາະ ອ້າຍເອງກໍບໍ່ແມ່ນວ່າເຂົ້າຂ້າງທາງນັ້ນທາງນີ້ເດີນ້ອງເດີເນາະ ອັນນີ້ຄືເອົາຄຳເວົ້າ. ອ້າຍຟັງນ້ອງເດີ ແບບວ່າ ອີ່ແມ່ເຄີຍເວົ້າກັບປ້າເພິ່ນແລ້ວເດ້ ປ້າປະກົງຫັ້ນເດ້. ອໍ ອ້າຍຮູ້ບໍ່? ຈັ່ງວ່າເດີປ້າເນາະ ຫາກເວົ້າໃນນາມປ້າກໍໄດ້ ອ້າຍບໍ່ຄ່ອຍໄດ້ຈັກດອກ ເວົ້າໃນນາມປ້າ. ເວົ້າກັບປ້າແທ້ໆ ເພິ່ນນະ ເວົ້າກັບປ້າກົງນະ ປ້າກົງວ່າແບບ ສົມມຸດວ່າທາງອັນແຕກໍມີຮີດມີຄອງເພິ່ນແມ່ນບໍ່ອ້າຍ? ໂດຍ. ແລະທາງອັນເພື່ອນນ້ອງກໍມີຮີດມີຄອງຄືກັນໄດ໋ ອີ່ແມ່ຖາມເຈົ້າຮັບໄດ້ບໍ່ຮີດຄອງຂ້ອຍ? ປ້າກົງວ່າ ອ້າວ ຂ້ອຍບໍ່ຮັບໄດ໋ ບາງເທື່ອ ຄືສົມມຸດວ່າ ຍົກຕົວຢ່າງວ່າ ໜີໄປນຳຜູ້ບ່າວບໍ່ມີນີ້ ໃຜຊິຮັບຜິດຊອບແມ່ນບໍ່ອ້າຍ? ຖາມປ້າລາວຄັກກໍໄດ້ນີ້ນະ ລາວວ່າ ຄັນວ່າສົມມຸດວ່າແບບນີ້ ສົມມຸດວ່າແຕ່ງວ່າຂໍກັນ ແຕ່ໄປນຳຜູ້ບ່າວບໍ່ມີ ໃຜຮັບຜິດຊອບແມ່ນ ຄັນແມ່ນປ້າລາວນະ ຄັນລາວຮັບ. ອໍ ຢູ່ຈັ່ງໃດ ພໍ່ລາວຊິຮັບ ພໍ່ລາວບໍ່ຮັບອີກ ລາວກໍຮູ້ຢູ່. ໂອ້ ເນາະ ຄືເປັນແນວນັ້ນບັດນີ້ກໍໄດ້ ເພາະວ່າຄືຊ່ວງແລກໆນະ ວ່າຊິຂໍກັນຄັກແນ່ຢູ່ ແຕ່ວ່າ ຖາມປ້າ ແຕ່ວ່າມາ ປ້າເພິ່ນແຫຼະ ປ້າເພິ່ນວ່າບໍ່ຮັບໄດ້ ເພິ່ນວ່າ ຖ້າວ່າເປັນຫຍັງມາແລ້ວ ລາວຊິເສຍຫາຍໄດ້ບັດນີ້ ປ້າລາວບໍ່ຮັບຜິດຊອບໄດ້ລາວວ່າ. ໂອ້ຍເນາະ ມັນກໍເລີຍມັນມາຂັດກັນຕົງທີ່ວ່າ ທາງນີ້ກໍຢາກໃຫ້ ອັນນ່າ ຜູ້ໃຫຍ່ທາງນີ້ ອັນນ່າ ນີ້ໄປທາງນັ້ນມາແບບນີ້ຫັ້ນນະນ້ອງເອີຍເນາະ. ເອົາ ເວົ້າງ່າຍໆເນາະ ທາງເຮົາ ບໍ່ແມ່ນເຮົາໄປຈາກເຮືອນເຂົາໄປ ເຮັດຫຍັງເຂົາ. ຢູ່ທີແລກນະ ອ້າຍຄິດວ່າຊິໄປເວົ້າສູ່ຟັງນີ້ແຫຼະ ອ້າຍຄິດວ່າຊິໄປເວົ້າໃຫ້ກັບທາງນ້ອງໄລຟັງກ່ອນວ່າຊັ້ນ ວ່າທາງຜູ້ຫຼັກຜູ້ໃຫຍ່ທາງນັ້ນ ຢາກໃຫ້ທາງຜູ້ໃຫຍ່ທາງຝ່າຍຊາຍມາໄດ້ວ່າຊັ້ນຫັ້ນນະ ວ່າຊິບອກເຈົ້າໃນເລື່ອງແບບນີ້ແຫຼະ. ໂອ້ ເຮົາ ຖ້າວ່າຊິໃຫ້ກັບເອົາກັນນະ ເຮົາບໍ່ກັບໄດ໋ເຮົາ. ເນາະ ແຕ່ວ່າຄລິບອ້າຍເອົາລົງໄປ ທາງນ້ອງໄດ້ເບິ່ງຢູ່ບໍ່? ກໍເບິ່ງຢູ່ ຄ່າວໆເນາະ. ໂດຍ ກໍເພິ່ນວ່າແນວໃດແດ່ທ່ານ? ແຕ່ອັນນີ້ຄືອ້າຍເວົ້າຈາກໃຈເດີນ້ອງເດີ ບໍ່ໄດ້ວ່າເວົ້າໃຫ້ຢາກປ້າຢາກຖິ້ມດອກ ແຕ່ວ່າເດີ ຊິເວົ້າ ອ້າຍເອົາຄຳເວົ້າຂອງທາງນ້ອງບອກວ່າ ທາງນ້ອງໄລຄິດວ່າທາງນ້ອງແຕນະມີຜູ້ບ່າວໃໝ່ ໂດຍ ແລະທາງນ້ອງແຕເພິ່ນຕອບວ່າ ນັ້ນນະບໍ່ແມ່ນຜູ້ບ່າວ ນັ້ນນະເປັນໝູ່ກັນ ຄົບ ຮູ້ຈັກກັນຕັ້ງແຕ່ 17 ປີ ເພິ່ນກະຕັ້ງແຕ່ນະ 10 ກວ່າປີເນາະ ເພິ່ນກະມີລູກມີເມຍແລ້ວ ອັນເພິ່ນບອກອ້າຍແບບນີ້ຫັ້ນນະນ້ອງ. ນີ້ອ້າຍ. ໂດຍ ໂດຍ. ມັນຄັກ ມັນສຸດນະແມ່ນນຳນ້ອງສາວລາວນີ້ນະ. ໂອ້ ເຈົ້າວ່າຕຸກນີ້ເດັກນ້ອຍຫຼືຜູ້ໃຫຍ່ແຫຼະເຈົ້າວ່າ? ແຕ່ວ່າຄືໃນຄວາມຄິດຂອງນ້ອງນີ້ ຄືໝັ້ນໃຈໃນເລື່ອງຂອງທາງນ້ອງຕຸກເນາະ. ໂຍ ໝັ້ນໃຈນຳຕຸກຫັ້ນແຫຼະ ນີ້ນະ ຊິຕຸກຫຍັງ ພໍ່ຍ່ານີ້ກໍເວົ້ານະນີ້. ພໍ່ຍ່ານັ້ນກໍເວົ້າເນາະ ຊັ້ນ ໂອ້ ອັນນີ້ຄືໃນຄວາມຄິດຂອງນ້ອງແຕເວົ້າສູ່ອ້າຍຟັງເນາະ ກໍຊິແມ່ນຄວາມຈິງຫຼືບໍ່ເນາະ ແຕ່ວ່າກໍດຽວຊິໄປຖາມໄຖ່ກັນອີກເທື່ອ. ບັດນີ້ນະ ອ້າຍຊິເວົ້າແຕ່ລະຂັ້ນຕອນໃຫ້ທາງນ້ອງຟັງແບບນີ້ຫັ້ນນະ. ແຕ່ວ່າຜູ້ນັ້ນນະ ເພິ່ນບອກວ່າບໍ່ແມ່ນເນາະ ນ້ອງເນາະ ເພິ່ນວ່າບໍ່ແມ່ນ ເພິ່ນວ່າ ແຕ່ວ່າອ້າຍກໍໄດ້ບອກວ່າ ສາມາດເອົາຜູ້ຊາຍຄົນນັ້ນມາຢືນຢັນໄດ້ບໍ່ນ້ອງ ວ່າຄົນນັ້ນບໍ່ແມ່ນອັນນ່າ ຜູ້ບ່າວ ແຕ່ວ່າທາງນ້ອງແຕເພິ່ນກໍບອກວ່າເຂົາເຈົ້າໜີໄປໄທແລ້ວ ເຂົາເຈົ້າໄປໄທແລ້ວ ແບບນີ້ຫັ້ນນະນ້ອງເອີຍ. ບໍ່ແມ່ນເພິ່ນເວົ້າດອກ ເພິ່ນສາບານ ຄັນມັນສັກສິດນີ້ກໍຕາຍຄາໝ້ອງຫັ້ນແຫຼະ ເຮົາເວົ້າອີ່ຫຼີໂລດ. ເຮົາກໍບໍ່ໄດ້ໂງ່ປານນັ້ນ ເຮົາກໍຮູ້ຢູ່ອີ່ຫຍັງເປັນຫຍັງນະ. ແຕ່ບັດນີ້ນະ ຄືທາງອ້າຍຖາມເບິ່ງປະເດັນໂຕນີ້ ຄືເພິ່ນບອກວ່າ ຄັນນ້ອງໄລເນາະ ເອົາຜູ້ຫຼັກຜູ້ໃຫຍ່ເນາະ ມາຫາຄັກແນ່ ມາອັນນ່າຂໍຄັກແນ່ ທາງນ້ອງແຕເພິ່ນວ່າຊິກັບຄືນໄປຢູ່ນຳແບບນີ້ຫັ້ນນະ. ເປັນບ້າແລ້ວ ບໍ່ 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 ບໍ່ເອົາ ບໍ່ ເອົາບໍ່? ໂອ້ ອັນນີ້ຄື ເພິ່ນວ່ານ້ອງ ເອີ ເນາະ ເພິ່ນວ່ານ້ອງໄລ ນ້ອງແຕຍັງຮັກນ້ອງໄລຢູ່ເດ້ ເພິ່ນເວົ້ານະ. ບໍ່ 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 ຮັກກໍຮັກແຕ່ປາກມັນຫັ້ນ. ໂອ້ ມັນເມື່ອຍເບິດຄວາມຮັກແລ້ວ ເຮົາຢາກເວົ້ານີ້ ເຮົາຂໍໂທດນຳ ຄັນເຮົາເວົ້າຫຍັງຜິດກໍເຮົາ ເຮົາເມື່ອຍຟັງລະ ຄຳວ່າເຂົາເວົ້າວ່າຮັກເຮົານະ ຮັກແຕ່ປາກເຂົາຫັ້ນ. ຮັກແຕ່ປາກຕິ? ມີແຕ່ໄປຖາມໃຫ້ນະ ດູຈັກຄຳ ອ້າຍບໍ່ອາຍປາກບໍ່ ອັນເວົ້າໄປນະ. ເນາະ ກໍມີແຕ່ຊິໄປເວົ້າຫັ້ນແຫຼະນ້ອງ ໄປເວົ້າສູ່ທາງນ້ອງອັນນ່າ ແຕຟັງ ແລ້ວກໍຊິໄປປຶກສາກັນນັ້ນແຫຼະ. ແຕ່ວ່າຄືໃນຄວາມຄິດຂອງທາງອ້າຍນີ້ ກໍຊິເວົ້າໃນເຊີງທີ່ວ່າ ທາງນັ້ນທາງນີ້ແດ່ ແຕ່ວ່າທາງນ້ອງໄລຄິດວ່າ ຄືຊິເປັນໄປບໍ່ໄດ້ແມ່ນບໍ່ນີ້? ນີ້ນະອ້າຍ ມີແຕ່ຢາກໃຫ້ເວົ້າກັບເຂົາແບບນີ້ ໃຫ້ມັນຈົບໆກັນໄປນະ ເວົ້າຜິດຕາມຜິດ ຖືກຕາມຖືກ ເຮົາກໍບໍ່ໄດ້ເວົ້າລື່ນເວົ້າເກີນເລີຍ ເຮົາເວົ້າຕາມຄວາມຈິງຮ້ອຍເລີຍ ເຮົາເວົ້ານະ. ໃນຄວາມຄິດຂອງນ້ອງດຽວນີ້ຢາກຈົບບໍ່ນ້ອງ? ຢາກຈົບ ຢາກໃຫ້ມັນແລ້ວ ບໍ່ຢາກໃຫ້ມາກ່ຽວຂ້ອງກັນອີກນະ ບໍ່ແມ່ນຜົວແມ່ນເມຍ ໃຫ້ໄປໃຜໄປມັນ ໃຜຢາກໄປໄດ້ກໍໄປໂລດ. ບັດນີ້ນະ ຫຼັກໆມັນເລີຍນ້ອງເອີຍ ບັດນີ້ເດີ ຫຼັກໆມັນທີ່ວ່າຊິຈົບບໍ່ໄດ້ນະ ຄືເພິ່ນກໍຄິດວ່າຢາກໃຫ້ຜູ້ໃຫຍ່ທາງນັ້ນມາ ຄັນວ່າຊິມາຈົບ ຄັນຊິຈົບກໍຕ້ອງອັນນ່າ ເອົາ ຄັນນ້ອງໄລຢາກຈົບກໍເອົາຜູ້ໃຫຍ່ມາເວົ້າກັນຢູ່ຝ່າຍຍິງແບບນີ້ຫັ້ນນະນ້ອງເອີຍ. ຄັນຊິດີກໍເອົາຜູ້ໃຫຍ່ມາເວົ້າຢູ່ຝ່າຍຍິງ ເວົ້າແລ້ວກໍເລື່ອງລາວຊິເປັນແນວໃດກໍຂໍໃຫ້ມາຈົບຢູ່ທີ່ບ້ານດົງໝາກງຽວນະ ຈາກທີ່ອ້າຍຟັງເບິ່ງນີ້ຫັ້ນນະ. ຊິເປັນເລື່ອງດີເລື່ອງຊົ່ວກໍຂໍໃຫ້ມາຄຸຍກັນຢູ່ທີ່ບ້ານດົງໝາກງຽວແບບນີ້ຫັ້ນນະນ້ອງ ຈາກທີ່ອ້າຍຟັງເບິ່ງມື້ວານນີ້ຫັ້ນນະ. ຜູ້ຊາຍເຮົາຕ້ອງ ເພິ່ນວ່າຝ່າຍຊາຍຕ້ອງລົງມາຫາແບບນີ້ຫັ້ນນະ. ອ້າຍກໍບໍ່ຮູ້ດອກວ່າທາງນັ້ນໄປ ທາງນັ້ນຜິດ ກໍຜູ້ຍິງຕ້ອງໄປຫາ ແຕ່ວ່າໃນຄວາມຄິດຂອງເພິ່ນນະ ຄືຊິເປັນຢ່າງໃດກໍຕາມແຕ່ ໃຫ້ມາຈົບຢູ່ທີ່ບ້ານດົງໝາກງຽວ ຜູ້ໃຫຍ່ມາຄຸຍກັນຢູ່ບ້ານດົງໝາກງຽວຫັ້ນນະ. ເຮົາມີແຕ່ເຮົາຊິຖາມອີ່ພໍ່ກ່ອນແລ້ວ ເຮົາກໍຕັດສິນບໍ່ໄດ້ ແມ່ນໆໆ ອັນນີ້ກໍອ້າຍກໍເວົ້າໃນຄວາມຄິດຂອງທາງຜູ້ຫຼັກຜູ້ໃຫຍ່ຂອງທາງອັນນ່າ ນ້ອງແຕເພິ່ນວ່າ ນ້ອງເອີຍ ເພິ່ນຄືຊິຄິດແນວນີ້ນະ. ໂທມາ ອັນ ປ້າດວງເພິ່ນໂທມາກະ ເມຍລຸງມືດໂທມາເມື່ອວານນີ້ວ່າ ມີຫຍັງມຶງຄືພາດພິງເຖິງກູວ່າໄດ້ ອີ່ແມ່ກະອີ່ຫົວງອກຫົວຂາວ. ໂອ້ ແຕ່ວ່າໃນເລື່ອງການພາດພິງນີ້ທາງອ້າຍ ເອົ້າ ບໍ່ຄ່ອຍຮູ້ເດີວ່າພາດພິງຢູ່ຕອນໃດເນາະ. ເພິ່ນວ່າຫົວງອກຫົວຂາວດ່າໄປເບິດ. ນ້ອງໄປວ່າໃນນັ້ນບໍ່ຊັ້ນ? ອ້າວ ອ້າຍ ເຮົາເວົ້າແບບນີ້ ເຮົາເວົ້າໃສ່ພໍ່ເຖົ້າເຮົານະ ເຮົາເວົ້າວ່າ ປ້າດວງນັ້ນ ປ້າດວງນະ ແຕ່ໄປຫາເຮົາຢູ່ປ່າອ້ອຍ ເຮົາບໍ່ໄດ້ເວົ້າໃສ່ລົງຄລິບດອກ ອັນນີ້ນັ້ນແຫຼະ. ອັນວ່າ ເພິ່ນໂທຫາແຕ ເພິ່ນວ່າ ແນວໃດແຕ ມຶງຊິມາຈັກໂມງ? ເຮົາຊິເມືອ 8 ໂມງ ມຶງຄືມາຄ່ຳແທ້? ມຶງເວົ້າໃຫ້ມັນແລ້ວໆ ແລ້ວກໍມາເປັນຫຍັງຫວາ ເພິ່ນເວົ້ານະ. ໂອ້ ແມ່ນ້ອງໂທຫາ ເພິ່ນເວົ້າວ່າ ເອົາແຕ ມຶງຊິປະກັບມັນນີ້ບໍ່ ບັກໄລນະ ມັນກໍດີໄດ໋ ລ້ຽງນ້ອງລ້ຽງນຸ່ງ ເພິ່ນເວົ້ານະ. ແມ່ນໆ ແຕ່ວ່າມື້ວານນີ້ທາງອັນນ່າ ປ້າຫຍັງເກາະ ປ້າທີ່ວ່ານ້ອງເວົ້າຄວາມຈິງນີ້ ປ້າມືດບໍ່? ປ້າດວງ. ປ້າດວງເນາະ ເພິ່ນກໍວ່າຢູ່ວ່າ ເພິ່ນກໍຍ້ອງນ້ອງຢູ່ເດ້ວ່າ ບັກໄລນີ້ມັນກໍດີ ວ່າຂໍອະນຸຍາດນຳເນາະ ວ່າຂໍອະນຸຍາດນຳ ບັກໄລມັນກໍດີ ວ່າຊັ້ນ ແຕ່ວ່າທາງປ້ານະຄິດຢ້ານທາງນ້ອງໄດນະເຂົ້າໃຈຜິດ ວ່າຊັ້ນ ວ່າທາງປ້ານີ້ເປັນຄົນຍົວະໃຫ້ທາງນ້ອງແຕກັບນ້ອງໄດຜິດກັນ ຄືຄຳເວົ້າຄຳຈາຕອນມື້ນັ້ນນະ ທາງປ້າວ່າ ເວົ້າກັນເຂົ້າໃຈກັນຄັກແລ້ວບໍ່ ວ່າຊັ້ນຫັ້ນນະ ໃນຄວາມຄິດເພິ່ນຫັ້ນນະ. ແຕ່ອ້າຍນັ້ນແນວໃດ ອ້າຍ ມື້ນີ້ອ້າຍຊິໄດ້ມາບໍ່? ມາ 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 ອ້າຍໄປ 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 ອ້າຍໄປຢູ່ນ້ອງເອີຍ ຢູ່ ເຮົາໄປກໍຢ່າ ເຮົາໄປກໍຢ່າ ເພາະວ່າປັດຈຸບັນນີ້ FC ເພິ່ນກຳລັງລໍຟັງເບິ່ງຢູ່ນ້ອງເອີຍ ຄັນວ່າ ໂອ້ຍ ອ້າຍເອີຍ ຄັນມັນປານນີ້ຍັງຊິໃຫ້ນ້ອງໄປຂໍໄປຫຍັງ ມັນກໍຊິເອົາຊື່ນ້ອງຍັງບໍ່ເອົານະ ຊິມາແຕ່ງເອົານ້ອງຍັງບໍ່ຢາກເອົາແລ້ວ ເວົ້າອີ່ຫຼີ. ໂອ້ຍເນາະ ນັ້ນແຫຼະນ້ອງ ໃສ່ຈິດໃສ່ໃຈອ້າຍນະ ເຂົາເຮັດໃສ່ປານນີ້ ແຕ່ມັນກໍຍັງຊິມີຄວາມມັກຄວາມຮັກຢູ່ບໍ່? ເຮົາມາຢູ່ຄືເກົ່າແລ້ວ ມັນຫຼຽວ ມັນເປັນໜ້າຄົນອື່ນແລ້ວເບິ່ງ. ໂດຍ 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 ອັນນີ້ກະ ແມ່ນໆ ອັນນີ້ຄືໃນຄວາມຄິດຂອງນ້ອງເນາະ ກໍເຂົ້າໃຈຢູ່ນ້ອງເອີຍ ເຂົ້າໃຈຢູ່ ແຕ່ວ່າຄືອ້າຍວ່ານີ້ຫັ້ນແຫຼະ ເຮັດຈັ່ງໃດຊະ ຄັນມັນຊິຈົບກະ ຄັນເຮົາຊິເວົ້າໃນເລື່ອງຝ່າຍນັ້ນກະຈົບເດີ ຝ່າຍນັ້ນມັນບັດບໍ່ຈົບຫັ້ນນະ ທາງນີ້ກະເຂົາເຈົ້າກໍບໍ່ຍອມໄປບັດນີ້ ທາງນັ້ນຄັນບໍ່ຍອມມາ ມັນບັດຊິຖ່ວງກັນໄປຖ່ວງກັນມາແຫຼະ ມັນຊິເລີ່ມຕົ້ນຈາກຫຍັງແບບນີ້ຫັ້ນນະ. ອັນນີ້ຈາກທີ່ອ້າຍ ອັນນ່າ ຄິດດອກວ່າຫັ້ນນະນ້ອງເອີຍ ມັນເປັນໄປບໍ່ໄດ້ທີ່ວ່າຢູ່ບ້ານນັ້ນກັບບ້ານນີ້ ເວົ້າກັນແລ້ວມັນຊິຈົບ ມັນຕ້ອງສອງກ້ຳສອງຝ່າຍມານັ່ງເວົ້າກັນ ມັນຈັ່ງຈົບຫັ້ນນະ. ແຕ່ວ່າຂຶ້ນຢູ່ກັບວ່າຝ່າຍໃດຊິຍອມໄປຫາກັນກ່ອນຫັ້ນນະ. ທັງນີ້ ອັນນີ້ທາງອ້າຍບໍ່ໄດ້ບັງຄັບຫຍັງ ມີແຕ່ວ່າແລ້ວແຕ່ທາງນ້ອງກັບທາງສະພໍ່ຕັດສິນໃຈວ່າ ຄືທາງອ້າຍວ່ານີ້ ມັນເປັນຈັ່ງໃດຫັ້ນນະ. ຄືຄັນນ້ອງຄິດວ່າ ໂອ້ຍ ບໍ່ເອົາແຫຼະ ຈັ່ງໃດກະຍອມໄດ໋ນ້ອງເອີຍ ຍອມມາເວົ້າມາວ່າຫັ້ນແຫຼະ. ຄັນວ່າ ຊ່ຳນັ້ນ ເຂົາຍັງແຖໄດ້ ມັນຕ້ອງເວົ້າ ອ້າຍຊິເບິ່ງບໍ່ຮູ້ວ່າມັນພາບໃໝ່ຫຼືພາບຍັງນ້ອຍ ອ້າຍ ເຮົາຖາມໃໝ່ ມັນຄວາມຈິງນະ ອ້າຍ ເຮົາຈະເວົ້ານີ້ມັນຄວາມຈິງນະ. ໂດຍ ໂດຍ ນ້ອງເອີຍ ຄັກພໍ່ຍ່າເວົ້າຄັກ ແລ້ວກັບຕຸກແຮງເວົ້າຄັກອີກ. ຄັນເຮົາຢູ່ໂຮງຮຽນນັ້ນກໍເບິດຄືນຢູ່ໃນໂຮງຮຽນນັ້ນກໍ ຍັງຊິກ້າມາແກ້ວ່າຜູ້ບ່າວຍັງນ້ອຍຍັງໜຸ່ມຢູ່ ຄັນແຕ່ຍັງນ້ອຍຍັງໜຸ່ມແລ້ວເຮົາບໍ່ຖືອ້າຍ ແມ່ນບໍ່? ແຕ່ເຮົາມັກແລ້ວເຮົາກໍ ອະດີດກໍຄືອະດີດ. ໂອ້ ໂດຍ ໂດຍ ນ້ອງເອີຍ ເອົາເນາະ ທັງອ້າຍເອງກະເອົາຄຳເວົ້າຂອງທາງນ້ອງແຕນີ້ແຫຼະມາເວົ້າສູ່ຟັງ ມີແຕ່ວ່າດຽວຊິໄປເວົ້າກັນກ່ອນ ເພາະວ່າໜຶ່ງຄືເປັນຫຍັງຄືວ່າຈັ່ງຊັ້ນ ທາງອ້າຍຄົນດຽວນີ້ ອັນນ່າ ບໍ່ສາມາດທີ່ວ່າຊິພາເບິດ ອັນນ່າ ຊິວ່າຈັ່ງໃດ ມີແຕ່ຊິປຶກສາຖ້າເອື້ອຍບຸນແດ່ ອ້າຍຕຽງແດ່ຫັ້ນແຫຼະ. ໂອ້ຍ ມີແຕ່ນັ້ນອ້າຍ ຄັນວ່າ ໂອ້ຍ ນີ້ແຫຼະເຂົາເຮັດຊົ່ວແລ້ວລະມາຖິ້ມໃຫ້ເຮົານີ້. ເຮົາເປັນຄົນຊົ່ວແລ້ວ ເອົາໄປມາຈັກໜ້ອຍນະ ເອົາໄປມາເຈົ້າຂອງເປັນຄົນຊົ່ວວ່າຊັ້ນຕິ ໃນຄວາມຄິດເນາະ. ເຮົາຢູ່ຜູ້ດີໆຂອງເຮົາ ເຂົາໄປເອງ ສຸດທ້າຍຍັງຊິໄປຫາເຂົາຢູ່ ເຮົາບໍ່ຢາກໄປເດ້ ເຮົານະ ອໍ ເສຍກຽດເຮົາ. ໂອ້ ຄືແບບນີ້ທາງນ້ອງໄດເນາະ. ແມ່ນຢູ່ ແມ່ນຢູ່ ຖ້າໃນຄວາມຄິດເນາະ ແມ່ນ ໃນຄວາມຄິດຂອງທາງນ້ອງໄດນີ້ ຄິດວ່າເຂົາເຈົ້າຜິດແລ້ວ ສົມມຸດວ່າເຂົາຜິດອີ່ຫຼີ ເຮົາເປັນຄົນຝ່າຍໄປຫາເຂົາ ບັດແຮ່ງຊິເສຍກຽດໄປແນ່ເນາະ ເຮັດຈັ່ງໃດຊະ? ຖືກແທ້ ມັນຕ້ອງໃຫ້ເຂົາໄດ້ມາຫາເຮົາແລ້ວ ມັນບໍ່ແມ່ນແນວອື່ນ ຄັນຢາກເວົ້າກໍລະມາເວົ້ານີ້ເນາະ ຄັນມັນ ໂອ້ຍ ເວົ້າອື່ນກັບນີ້ກໍຢາກອືດນະ ຄຳວ່າກັບນີ້ຄືຢາກອືດແລ້ວເນາະນ້ອງເນາະ. ເອີນະ ສາວບຸນເວົ້າໃຫ້ເຮົາຮັບປາກ ເຮົາບໍ່ຢາກຮັບ ເພາະວ່າແຕ່ແລກເຮົາຖາມລາວຢູ່ ຖ້າເຂົາກັບມານີ້ເຮົາຊິເຮັດແນວໃດ? ເນາະ ເຮົາກໍເປັນຄວາຍຄືເກົ່າແລ້ວເຮົານະ. ຖ້າກັບມານີ້ນ້ອງຄິດວ່າ ເວົ້າຂໍອະນຸຍາດນຳວ່າເປັນຄວາຍຄືເກົ່າເນາະ. ເຮົາບໍ່ຄວາຍແນວໃດອ້າຍ ແບບນັ້ນ ເຮົາຖາມດູ ເຮົາໄດ້ມາກິນຫຍ້າແລ້ວກິນກັບເຂົາເທົ່ານັ້ນແຫຼະ. ເນາະ ເລື່ອງລາວແບບນີ້ກໍໄດ້ ແຕ່ວ່າໃນຄວາມຄິດ ສົມມຸດວ່າອ້າຍບອກວ່າ ນ້ອງເອີຍ ໃຈເຢັນໆ ມີຫຍັງກໍຄ່ອຍເວົ້າກັນ ຢາກໃຫ້ຢູ່ນຳກັນ ແບບນີ້ ນ້ອງຊິຄິດວ່າແນວໃດກໍ ສົມມຸດວ່າອ້າຍເວົ້າແນວນີ້ ສົມມຸດເດີ ສົມມຸດເດີ ຄືອ້າຍເວົ້ານີ້ ນ້ອງມາຕອບລອງ ອ້າຍຊິຟັງດູ. ເອົາ ຄັນວ່າເຮົາສົມມຸດວ່າເຮົາຕອບວ່າບໍ່ໄດ້ຊະ. ອໍ ອັນນີ້ກໍຖ້າຫາກວ່ານ້ອງຕອບວ່າບໍ່ ແລະອ້າຍຊິຄຸຍກັນຫັ້ນແຫຼະ ເຮັດຈັ່ງໃດຊັ້ນເນາະ ຕາມທີ່ທາງຈຸດປະສົງຂອງທາງນ້ອງໆເນາະ. ອັນນີ້ອ້າຍບໍ່ສາມາດທີ່ວ່າ ນ້ອງ ໃນເມື່ອທັງນ້ອງສອງຝ່າຍຕົກລົງບໍ່ຕົງກັນແລ້ວ ເຮົາທາງນີ້ຊິຄຸມມັນກໍເປັນໄປບໍ່ໄດ້ຫັ້ນນະ. ອັນນີ້ອ້າຍເວົ້າເພື່ອວ່າ ສົມມຸດວ່າກ່ອມຈິດກ່ອມໃຈທັງສອງກ້ຳສອງຝ່າຍໄດ້ກໍຖືວ່າດີຫັ້ນນະ. ໃນຄວາມເປັນຈິງນະ ຄືທາງທີມງານເຮົາບໍ່ຢາກໃຫ້ກັນເລີກ ບໍ່ຢາກໃຫ້ເລີກກັນຢູ່ແລ້ວ ແຕ່ວ່າຖ້າຫາກວ່າທັງນ້ອງໆສອງຝ່າຍປັກຈິດປັກໃຈ ກໍບໍ່ມີໃຜຫ້າມໄດ້ຫັ້ນນະນ້ອງເອີຍ. ໂອ້ ຍັງຊິວ່າໃຫ້ເຮົາໄປຂໍຢູ່ ຄັນວ່າມີແຕ່ກັບມານັ້ນ ມີແຕ່ເຮັດບົດບັນທຶກໃໝ່ໝົດແລ້ວເຮົາ. ສົມມຸດວ່ານ້ອງ ອ້າຍຊິຂໍເວົ້າວ່າຢ່າງໜຶ່ງ ສົມມຸດເນາະ ຖ້າຫາກວ່າທາງນ້ອງແຕພາຜູ້ຫຼັກຜູ້ໃຫຍ່ທາງນີ້ໄປ ໂອ້ຍ ຂໍໂທດຫຼາຍໆ ຂໍອ້ອນຂໍຍອມນຳແລ້ວ ອັນນ່າ ອ້າຍໄລເອີຍ ນ້ອງຂໍໂອກາດໄດ້ບໍ່ນີ້ ທາງນ້ອງໄລຊິຄິດວ່າຈັ່ງໃດກໍນ້ອງ? ໂຍ ມັນກໍຊິຕາມນັ້ນແຫຼະ ຄັນວ່າເຮົາບໍ່ເອົາແບບນັ້ນນະ ມັນຊິເປັນເຮົາປະເຂົາແນວນັ້ນ. ອໍ ເອົາ ຄືສົມມຸດວ່າທາງນ້ອງແຕໄປຂໍອ້ອນຂໍຍອມ ໄປຂໍໂທດຂໍອະໄພນຳນີ້ ທາງນ້ອງໄລຊິໃຫ້ໂອກາດຢູ່ບໍ່ນ້ອງ? ຍາກຢູ່ນະ ກັບ ກໍຍັງຄິດຍາກຢູ່ແມ່ນບໍ່? ເຮົາເວົ້າວ່າ ຄັນວ່າອັນນັ້ນແຫຼະ ເຮົາເຮັດໃໝ່ບໍ່ໄດ້ ບັດນີ້ເຮົາບໍ່ເອົາແບບເກົ່າ ເຮົາຊິ ຄັນວ່າຜິດວ່າຕາມຜິດ ຖືກວ່າຕາມຖືກ ຈັກບາດນີ້ກັນມານີ້ນະ. ແຕ່ວ່ານ້ອງວ່າຍອມຮັບຢູ່ແມ່ນບໍ່ນ້ອງ? ຍອມຮັບຢູ່ບໍ່? ເຮົາຍົກຕົວຢ່າງວ່າ ນີ້ເຂົາຕ້ອງມາຍອມເຮົາ ເອົາໃຫ້ເຮົາງອຕອນນັ້ນ ມັນເປັນໄປບໍ່ໄດ້ແລ້ວອ້າຍ. ຖ້າຫາກວ່າເຂົາຍອມເຈົ້ານະ ສາມາດຢູ່ນຳກັນໄດ້ອີກເທື່ອແມ່ນບໍ່ນ້ອງ? ໄດ້ ຖ້າວ່າມາຍອມ ເຂົາເຈົ້າມາຍອມເນາະນ້ອງເນາະ ສົມມຸດວ່າເຂົາເຈົ້າມາຍອມເນາະ. ຄັນວ່າຊິໃຫ້ເຮົາໄປພຸ້ນນະ ໂອ້ຍ ມັນກໍຢາກຍາກຢູ່ແຫຼະ ມັນເປັນໄປບໍ່ໄດ້ນະ ເຂົາໄປຊົ່ວປານນັ້ນ ໃຫ້ເຮົາໄປອ້ອນໄປຍອມກັນ ເຮົາເຮັດບໍ່ໄດ້ນະເຮົາ. ໂອ້ ອ້າຍກໍຮູ້ຈຸດປະສົງຂອງທາງນ້ອງແລ້ວຊະນ້ອງເອີຍ ມີແຕ່ວ່າຊິໄປເວົ້າສູ່ທາງນ້ອງແຕເພິ່ນຟັງເດີນ້ອງເດີ. ໂດຍ ເພາະວ່າ ຄັນຖ້າເພິ່ນເຮັດໄດ້ແບບເວົ້ານັ້ນກໍ ຄັນວ່າຍັງຊິຖ້າວ່າໃຫ້ນ້ອງໄປຂໍນະ ບອກລາວໂລດ ຖ້າເອົາ. ໂອ້ ເອົາ ອັນນີ້ອ້າຍ ແມ່ນ ອ້າຍຊິບໍ່ບັງຄັບທາງນ້ອງແຕ່ຢ່າງໃດເນາະ ເພາະວ່າຈິດໃຈຂອງທາງນ້ອງນີ້ຄິດໄປທາງນັ້ນແລ້ວ ແຕ່ວ່າອ້າຍເອງ ອ້າຍ ອັນເຮົາຊິເວົ້ານຳຄືວ່າທາງແຕ ໂດຍ ອ້າຍກໍບໍ່ຕ້ອງໄປບັງຄັບຫຍັງເພິ່ນ. ແມ່ນໆໆ ໂດຍ ຖາມເພິ່ນຈາກໃຈເພິ່ນໂລດວ່າແນວໃດ. ແມ່ນ ເຈົ້າຍັງຢາກຢູ່ຢູ່ບໍ່? ອັນນ່າ ຖ້າຢາກຢູ່ແລ້ວເຮັດຄືນ້ອງເວົ້າ ຖ້າວ່າຊິໃຫ້ນ້ອງໄປຫາຢູ່ພຸ້ນ ໄປຍອມຢູ່ພຸ້ນ ໂອ້ຍ. ໂອ້ ໄດ້ນ້ອງໄດ້ ດຽວຊິໄປເວົ້າສູ່ທາງນ້ອງແຕຟັງ ແລ້ວກະຊິບໍ່ບັງຄັບທັງສອງກ້ຳສອງຝ່າຍເດີນ້ອງເດີ ຊິໄປເວົ້າດ້ວຍເຫດຜົນເດີ ອ້າຍຊິເວົ້າດ້ວຍເຫດຜົນ. ໃຫ້ເພິ່ນເຮັດຊ່ຳເວົ້າອັນໃດ ໃຫ້ເຮັດໃໝ່ເບິດ ມີບົດບັນທຶກອີ່ຫຍັງເບິດ. ແລ້ວເລື່ອງຂໍເລື່ອງຫຍັງນະ ເຮົາບໍ່ໃຫ້ຍາກ ຖ້າວ່າເຂົາເຮັດຊ່ຳນີ້ໄດ້ ເດີນ້ອງ. ບັດນີ້ຂັ້ນຕອນແລກ ອ້າຍຊິຖາມສຳຄັນທີ່ສຸດເລີຍ ຖ້າຫາກວ່າເນາະ ນ້ອງແຕເພິ່ນເປັນຝ່າຍຍອມໄປຂໍອ້ອນຂໍຍອມນຳແລ້ວ ຈົບຈາກການທີ່ວ່ານ້ອງສອງຄົນຢູ່ນຳກັນໃໝ່ ແລະ ໂດຍ ເປັນໄປໄດ້ບໍ່ ທາງນ້ອງ ຝ່າຍຊາຍເຮົາຄວນໄປ ອັນນ່າ ຂໍໃຫ້ຖືກຕ້ອງຕາມຮີດຄອງ ນ້ອງກ້າວ່າໄດ້ຢູ່ບໍ່? ໄດ້ ໄດ້ເນາະ ໄດ້ ໄດ້. ຖ້າວ່າ ຖ້າດີໆໄດ້ ບອກດີໆໄດ້ ໄດ້ ໄດ້ ມັນຕ້ອງມີຄົນຮັບໄດ້ ຖ້າວ່າທາງເຂົາກັບສູນວ່າຮີດເຮົາມີຫຍັງ ເຂົາກໍຕ້ອງຮັບໃຫ້ໄດ້ໄດ້. ໄດ້ ອ້າຍຊິເວົ້າສູ່ເບິດ ຄື ໂດຍ ຄື ໃນຮີດນີ້ ຖ້າຫາກວ່າເນາະ ນ້ອງແຕໄປມີຄົນໃໝ່ ໄປນຳຜູ້ບ່າວໃໝ່ນີ້ ຝ່າຍຍິງມີຄົນຮັບປະກັນບໍ່? ແບບນີ້ ຄືໃນເລື່ອງຄວາມຄິດ. ໂອ້ ໂອ້ຍ ເຮົາບໍ່ຢາກປານໃດລະ ເຮົາຄິດຍາກແນວລະ. ມັນຄົນຜູ້ເກົ່ານະ ມັນແຕ່ໃດມາແລ້ວຂອງມັນ. ເອົາໄປຕາມຂັ້ນຕອນນ້ອງ ໄປຕາມຂັ້ນຕອນ. ເຮັດຈັ່ງໃດຊັ້ນ ຄັນເຮົາ ເຂົາເຮັດແນວນີ້ກັບເຮົານະ ເຂົາເຮັດໃຫ້ເຮົາເບື່ອນະອ້າຍ. ຄັນວ່າແຕ່ກີ້ນະ ເຮົາຍອມຮັບ ເຮົາແພງແຮງອີກນະ ທາງສາຍຕາເຮົາ ເວົ້າຊື່ເດ້. ອ້າຍເຂົ້າໃຈນ້ອງ ອ້າຍເຂົ້າໃຈ ຢ້ານແບບ ໂດຍ ແມ່ນ ເພາະວ່າຄືເຮົາຫຼາຍໆ ອັນນີ້ ໃຫ້ຄິດເບິ່ງວ່າ ເວລາຄອບຄົວຜົວເມຍໃຜເນາະ ຜິດຖຽງກັນນະ ຜູ້ຫຼັກຜູ້ໃຫຍ່ຫຼາຍໆທ່ານ ຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງ ໃນເຮືອນໃນຊານ ເພິ່ນບໍ່ມີຄວາມຄິດວ່າ ເອີ ລູກເຕົ້າເອີຍ ປະກັນໂລດ ປະກັນໂລດ ບໍ່ແມ່ນ. ທາງອ້າຍເອງກໍຄິດຄືກັນ ມີແຕ່ ແມ່ນໆ ມີແຕ່ແບບວ່າເວົ້າໃຫ້ຮັກແພງກັນ ແຕ່ວ່າຮັບໄດ້ບໍ່ໄດ້ກໍຂຶ້ນຢູ່ກັບຄົນສອງຄົນບັດນີ້ຫັ້ນນະນ້ອງເອີຍ. ບໍ່ໄດ້ບັງຄັບໃຜ ມີແຕ່ວ່າແນະນຳທາງທີ່ມັນດີ ແຕ່ວ່າອ້າຍຮູ້ຈຸດປະສົງຂອງທາງນ້ອງແລ້ວ ກໍຊິໄປເວົ້າສູ່ທາງນ້ອງແຕເພິ່ນຟັງເດີນ້ອງເດີ. ໄດ້ ໄດ້ ນ້ອງໆ ມີແຕ່ໃຈເຢັນໆກ່ອນ ຢູ່ເຮືອນຢູ່ຊານນ້ອງເອີຍ ເທື່ອມີທາງທີມງານໃຫຍ່ ເພິ່ນໄດ້ໄປໃຫ້ຄຳແນະນຳຫຼາຍຢ່າງໃນແນວ ເຮົາກໍຊິໄດ້ໃຈອ່ອນລົງເດີນ້ອງເດີ ຢ່າຟ້າວໃຈຄິດຫຍັງຫຼາຍເດີ. ຄືວ່າແຫຼະ ຄັນນ້ອງເວົ້າຫຍັງຜິດໄປກໍຂໍໂທດນະ. ແມ່ນໆໆ ແມ່ນ ອ້າຍເຂົ້າໃຈ ອ້າຍເຂົ້າໃຈ ບໍ່ວ່າ ບໍ່ວ່າ FC ຫຼາຍໆທ່ານເພິ່ນບໍ່ເວົ້ານ້ອງດອກ ແຕ່ວ່າກະຄືອ້າຍວ່າແດ່ຫັ້ນແຫຼະ ຟັງດ້ວຍເຫດດ້ວຍຜົນ FC ເພິ່ນກະເປັນຜູ້ຫຼັກຜູ້ໃຫຍ່ຢູ່. ອ້າຍກະເປັນຜູ້ໜຶ່ງທີ່ວ່າບໍ່ຢາກໃຫ້ທັງນ້ອງສອງຄົນເລີກລາກັນ ແຕ່ວ່າມັນກະຂຶ້ນຢູ່ກັບຈິດໃຈຂອງທັງນ້ອງໆເດີນ້ອງເດີ. ໂອ້ ຢ້ານມັນບໍ່ໄດ້ດອກເກົ່າອ້າຍເອີຍ. ແຕ່ເກົ່ານ້ອງເຮັດຈັ່ງໃດແຕ່ນັ້ນ ນ້ອງບໍ່ໄດ້ເຮັດຫຍັງຈັກຢ່າງ ນັບແຕ່ວຽກບ້ານວຽກເຮືອນກະ ເຂົາກໍຍັງຄິດຢາກໄປນະ ເຂົາຍັງວ່າຄົນໃໝ່. ໂດຍ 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 ໄດ້ຊະນ້ອງ ມີແຕ່ໃຈເຢັນໆໄວ້ກ່ອນ ຄ່ອຍຟັງໄປ ອ້າຍຊິເຮັດຕາມທາງຈຸດປະສົງຂອງທາງນ້ອງວ່າລອງເບິ່ງ ຄັນເປັນຈັ່ງໃດກໍຊິໄປເວົ້າສູ່ກັນຟັງ ຢູ່ບ້ານໂນນສັນພຸ້ນແຫຼະເດີນ້ອງເດີ. ໂດຍ ໂອເຄນ້ອງ ໂອເຄ ໃຈເຢັນໆນ້ອງເອີຍ ໂອເຄ ສະບາຍດີນ້ອງເອີຍ. ມາ ມາ ໂອເຄ ໂອເຄນ້ອງ ໂອເຄ. ເນາະ ພີ່ນ້ອງເອີຍເນາະ ເບິ່ງດູ ເອົາ ບ່າວຄຳພໍດີໂທມາເນາະ ບ່າວຄຳກໍໄດ້ ເບິ່ງ ບອກບ່າວຄຳເພິ່ນກ່ອນ ຢ້ານວ່າເພິ່ນຖ້າ. ໂອເຄ ຈັກໜ້ອຍໄປ ຈັກໜ້ອຍໄປເດີ ຕຽມຕົວອອກມາຖ້າຢູ່ເຮືອນບໍ່ຕ້າເລີຍ. ໂອ້ຍ ພີ່ນ້ອງເອີຍເນາະ ກະແນວນີ້ແຫຼະ ກະຄຶດອຸກເນາະ ໃນເລື່ອງຂອງທັງນ້ອງແຕກັບນ້ອງໄລຢູ່ ກະມີ FC ເນາະ ທັງສອງກ້ຳສອງຝ່າຍເນາະ ເມື່ອໄດ້ຟັງຄຳເວົ້າຂອງທັງນ້ອງໄລ ກະແມ່ນຄວາມນ້ອງໄລ ເພາະວ່າທາງນ້ອງໄລກະມີຫຼັກຖານພະຍານເນາະ ໃນເລື່ອງຂອງທາງນ້ອງຕຸກ ນ້ອງໆນຳແດ່. ສ່ວນເນາະ ທາງນ້ອງແຕເນາະ ກະມີເຫດຜົນທາງນ້ອງແຕແບບນີ້ຫັ້ນນະ ພີ່ນ້ອງເອີຍ. ບັດທີນີ້ເນາະ ຄືເຮົາເປັນສະພານບຸນເນາະ ເປັນຜູ້ທີ່ວ່າເຄີຍເນາະ ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ ບໍ່ແມ່ນວ່າ ອັນນີ້ຄືເວົ້າກ່ອນພີ່ນ້ອງເນາະ ໄປຫຍຸ້ງເລື່ອງຂອງຊາວບ້ານເຮັດຫຍັງເນາະ. ອັນນີ້ກໍຕ້ອງກາບຂໍໂທດຂໍອະໄພ FC ຫຼາຍໆເນາະ ຖ້າເນາະ ບ່າວຈິດເນາະ ບໍ່ໄປສຳພາດ ບໍ່ໄປຖ່າຍ ຄົນອື່ນກໍໄປຖ່າຍຢູ່ດີພີ່ນ້ອງເນາະ ແລະທີ່ສຳຄັນເນາະ ວຽກງານຂອງທາງຢູທູບເບີເນາະ ກະຍ້ອນການຖ່າຍຄລິບ ໄດ້ຈາກການຖ່າຍຄລິບນີ້ແຫຼະພີ່ນ້ອງເອີຍ. ອັນນີ້ແຫຼະເນາະ ຄືວຽກຄືງານ ງານແບບໃດເນາະ ອັນນີ້ຄືຖ້າຫາກວ່າເປັນສະພານບຸນແລ້ວເນາະ ມີຜູ້ຫຼັກຜູ້ໃຫຍ່ເພິ່ນໃຫ້ໄປຊ່ວຍຜູ້ນັ້ນຜູ້ນີ້ ອັນນີ້ຄືງານທີ່ດີເນາະ ຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ອັນນີ້ຄືເປັນການເປັນງານທີ່ວ່າເຮັດດ້ວຍ ຊິວ່າຈັ່ງໃດລະ ຄືຜູ້ໃຫຍ່ເພິ່ນມອບການງານໃຫ້ເນາະ. ບາດນີ້ ອັນນີ້ຄືງານເນາະ ງານຜູ້ໃຫຍ່ມອບໃຫ້. ບາດນີ້ ອັນນີ້ກໍຈະເປັນໃນງານເຄຍເນາະ ພີ່ນ້ອງເນາະ. ຜົວເມຍເຂົາເຈົ້າມີບັນຫາກັນນີ້ ຄືທາງເຮົາເອີ້ນວ່າງານເຄຍ ງານປັບ ງານໃຫ້ທັງສອງກ້ຳສອງຝ່າຍເຂົາເຈົ້າເຂົ້າໃຈກັນ. ອັນນີ້ບໍ່ແມ່ນວ່າການ ບໍ່ ຂໍອະນຸຍາດນຳໄປເຊືອກເລື່ອງຂອງຊາວບ້ານ ບໍ່ແມ່ນພີ່ນ້ອງເນາະ. ໃນເມື່ອຄອບຄົວຂອງທາງນ້ອງໆເພິ່ນເນາະ ຂໍຄວາມຊ່ວຍເຫຼືອ ຂໍຄວາມປຶກສາທາງໄທເຮົາເອງເນາະ ກະອົດບໍ່ໄດ້ ກະຖືເອົາໂອກາດນີ້ເປັນການເປັນງານເລີຍເດີພີ່ນ້ອງເດີເນາະ. ງານຂອງເຮົາດຽວນີ້ຄືວ່າງານເຄຍ ຖ້າຫາກວ່າເຮົາເຄຍກັນໃຫ້ຄອບຄົວເຂົາຮັກແພງກັນໄດ້ ກໍຖືວ່າງານເຮົາມັນສຳເລັດເດີພີ່ນ້ອງເດີເນາະ. ຖ້າຫາກວ່າເຮົາເຄຍກັນບໍ່ໄດ້ ສະແດງວ່າງານເຮົາມັນບໍ່ສຳເລັດແບບນີ້ເນາະ. ມັນກໍຂຶ້ນຢູ່ກັບທັງສອງກ້າມສອງຝ່າຍເນາະ. ກະຄືຊິປະມານນີ້. ຈັ່ງໃດກໍຕາມແຕ່ ທາງນ້ອງໄລເພິ່ນໃຫ້ຄຳສະເໜີມາ ບ່າວຈິດເອງກໍຊິໄດ້ໄປເວົ້າໄປວ່າໃຫ້ກັບທາງນ້ອງແຕຟັງບາດນີ້ກໍໄດ້. ກະກ່ອນອື່ນກະຂໍໂທດຂໍອະໄພ FC ຫຼາຍໆ ທີ່ມີຫຍັງຜິດພາດປະການໃດເນາະ. ອັນນີ້ຊິພະຍາຍາມເອົາຄຳເວົ້າຄຳຈາທັງສອງກ້າມສອງຝ່າຍມາເວົ້າກັນໃຫ້ຖືກຕ້ອງເນາະ FC ເອີຍ. ຜິດພາດປະການໃດກະຄອມເມັນກັນເຂົ້າມາ. ຂໍໂທດຂໍອະໄພ FC ຫຼາຍໆເດີເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ. ເອົາ ບໍ່ຄຳກໍໄດ້ເນາະ.